ສະບາຍດີ, ມື້ນີ້ຊິພາມາເບິ່ງທີມງານຜູ້ບ່າວລູກຕິດເພິ່ນສີ. ເຮັດຫໍພະທີ່ວັດຖ້ຳເສືອເນາະ ເມືອງຊະນະສົມບູນ ບ້ານຫ້ວຍຍາງນ້ອຍ. ຫຼັງຄາແລ້ວນະ ເລີ່ມພົ່ນສີແລ້ວ. ເອີ ທີມງານຜູ້ບ່າວລູກຕິດເຮົາ. ບັນຍາກາດກະດີພີ່ນ້ອງເອີຍ, ມື້ນີ້ຝົນກະຮູ້ສຶກວ່າຕົກເບິດມື້ ຕາມເບິ່ງບັນຍາກາດ. ໃຫ້ພາເບິ່ງໃກ້ໆ ເພິ່ນເຮັດເຕັມທີ່ເລີຍນີ້. ຈັ່ງໃດ ເມື່ອຍບໍ່? ຮະ? ຫຶ? ໜ້ອຍຫຼາຍບໍ່? ທີມງານກໍມີສາມສີ່ຄົນ, ຜູ້ໜຶ່ງກໍຕີລາຍຢູ່ພຸ້ນ. ບັນຍາກາດທຳມະຊາດດີເດ້ ເປັນວັດປ່າ. ອໍ ນີ້ ມີອີກຜູ້ໜຶ່ງ ຜູ້ບ່າວລູກຕິດນີ້ ທີມງານຕີລາຍຢູ່. ເຫັນຕີລາຍງາມບໍ່? ເພິ່ນເຮັດຄືໄດ໋ນີ້ ສ້າງສະໄໝແຕ່ຄາວ. ລາຍກໍງາມຢູ່ ຈະມີຂັ້ນຕອນຂອງເພິ່ນອີກ. ເຈົ້າຈ້ຳໃສ່ຫຼາຍບໍ່ ຈ້ຳຈັ່ງຍ່ອຍ ຊິດຶງໆອອກຫ່າງຈັກໜ່ອຍ. ບັນຍາກາດເຂົ້າທ່າ ນອນເວັນຄືຊິຄັກ. ໂອ້ ທາງນີ້ບັດໂຍງສູ່ບັ້ງໄຟ ບໍ່ເຫັນດອກ ມັນໄກນະ. ເອົາ ກໍຝາກຕິດຕາມ ຝາກກົດໄລແດ່ເດີພີ່ນ້ອງເດີ. ມີຫຍັງກໍຊິເອົາລົງໃຫ້ເບິ່ງໄປເລື້ອຍໆ. ຂອບໃຈຫຼາຍ ສະບາຍດີ.